ເອົາ ກ່ອນອື່ນເບິດກໍສະບາຍດີທຸກຄົນເນາະ. ອັນນີ້ເປີດຊ່ອງໃໝ່ເດີທຸກຄົນ. ຄັນຜູ້ໃດເຫັນກໍເຂົ້າໄປຕິດຕາມ ໄປກົດໄລ້ ກົດແຊ ກົດຄອມເມັນແດ່. ຊິມາເວົ້າເລື່ອງອ້າຍຄົນທີ່ລາວໄປລຽກເກັບຄ່າຂົນສົ່ງນຳຄົນລາວທີ່ກັບຈາກໄທນີ້ນະ. ອັນທີ່ວ່າ 4,500 ນະ. ໂອ້ ມັນກໍແພງເກີນເນາະທຸກຄົນ. ລາວຂູ່ຕອນນັ້ນນະ ມ່ອນວ່າຢາກໃຫ້ຄຸຍກັບຕຳຫຼວດກໍບໍ່ໄດ້ ລາວຂູ່ເອົາເລີຍນະ. ໂຄດອັນຕະລາຍເລີຍເດ້ ໃຜເຈີໄປຊັ້ນກໍໄດ້. ຈົນມັນດັງຂຶ້ນມາ ມັນດັງ ມັນເປັນກະແສຂຶ້ນມາ ເປັນກະແສຮືຮາຂຶ້ນມາບາດນີ້ເນາະ. ຈົນເຈົ້າໜ້າທີ່ເພິ່ນໄດ້ຕິດຕາມໂຕລາວມາເນາະ ນຳໂຕມາໄດ້ຫັ້ນນະ. ລາວກໍຮັບສາລະພາບຢ່າງດີຕອນນີ້ນະ. ດຽວຊິເອົາຄລິບຂຶ້ນໃຫ້ເບິ່ງດອກ. ລາວເວົ້າດີໆຕອນນີ້ນະ ບໍ່ຄືອັນນັ້ນ ຈັກນົບຈັກໄຫວ້ເລີຍ. ຊ່າງເປັນເນາະ ລາວກໍໄດ້. ໂອ້ ຕອນຢາກໄດ້ເງິນເຂົາກໍວ່າ ໄດ້ໂອກາດແລ້ວຕ້ອງຄວ້າໄວ້ເທີ ຊິວ່າຈັ່ງຊັ້ນນະ. ບັດເຈີມັນດັງຂຶ້ນມາແລ້ວ ນົບມືຈະກໍຈະກໍເລີຍບາດນີ້. ອ້າຍລາວກໍໄດ້ ຊິໄປຮັບປ່ຽນຮັບແປງລາວອະ ຊິບໍ່ເຮັດຈັກເທື່ອ ເງິນກໍຊິຍອມຄືນລາວວ່າຈັ່ງຊັ້ນນະ. ໂອ້ ກໍດີແຫຼະ ຖືວ່າສຸດຍອດຫຼາຍລາວນະ. ຜິດແລ້ວກໍຍອມວ່າຜິດ ມັນກໍເກີນໄປເນາະ ຄ່າລົດແຕ່ ບຂສ ມາຮອດທ່າດ່ານ 4,500. ຂ້ອຍກໍບໍ່ເຄີຍໄປທາງນັ້ນດອກ ຫາກແຕ່ວ່າມັນກໍຊິບໍ່ໄກປານນັ້ນຕິ ເວົ້າໄດ້ກໍໄດ້. ແຕ່ເຮົາຜູ້ກັບຈາກກຸງເທບນີ້ກໍຍັງບໍ່ຮອດ 4,000 ຈ້າງຄ່າລົດຫັ້ນນະ. ນັ່ງລົດນີ້ໄປຈຳທ່າດ່ານພຸ້ນນະ ກໍຍັງບໍ່ຮອດ 4,500 ນະ ເຂົາເອົາແຕ່ພັນດຽວໜຶ່ງ. ລາວພາດ 4,500 ເລີຍ. ອັນນີ້ລາວເວົ້າແບບຕຳຫຼວດຍັງຄຸມໂຕມາໄດ້ຫັ້ນເນາະ. ລາວເວົ້າມ່ວນໆໄດ໋ບາດນີ້ ແນະນຳອີກລາວວ່າ ລົດສາຍຖອກສາຍທາງລາວແນະນຳໃຫ້ເບິດ. ຄ່າລົດ 200 300 ລາວວ່າ. ໂອ້ ກໍຖືວ່າດີເນາະ ລາວມີນ້ຳໃຈແບບນີ້ ລາວປ່ຽນແປງລະ ກໍໃຫ້ອະໄພລາວ. ຄົນເຮົາໃຫ້ອະໄພກັນໄດ້ເນາະທຸກຄົນ. ໂອ້ຍ ບໍ່ໜ້າເຮັດກັນປານນັ້ນເລີຍ ລາວກໍໄດ້. ກໍສົງສານຜູ້ ບັກໜ້າມາຫາທຳງານຢູ່ ແບກໜ້າແບກຕາມາຫາທຳງານຢູ່ ກໍອີ່ຕົນກັນແດ່ເວີຍ. ເຮັດງານມາໜັກໆ ໝູ່ຟາດຊ້ຳ 4,500 ພັດວ່າ. ໝໍນັ້ນກໍຈົນບໍ່ຈັກລາຍຊິວ່າ ໝໍນັ້ນກໍໄດ້. ກໍຊິແມ່ນແຫຼະ ຄືເຮົາກໍມັນບໍ່ຮູ້ເນາະ ເທື່ອໄປເວລາບໍ່ມີລົດກໍບໍ່ມີໃດ໋. ເຂົາເວລາລົດຫຼາຍກໍຫຼາຍ ພວກລົດໂດຍສານກໍໄດ້ ລົດສາຍທາງກໍໄດ້ ລົດແທັກຊີກໍໄດ້. ຄັນແທັກຊີເລີຍ ເຂົາກໍຊິບໍ່ເອົາແພງດອກ ບໍ່ເກີນພັນໜຶ່ງ ພັນກວ່ານີ້ 1,300 1,400 ປະມານນີ້ ເຂົາກໍຊິເອົາ. ອັນນັ້ນພາດໄດ້ 4,000 ເລີຍ 4,500 ເລີຍ. ກິໂລເທົ່າໃດ? ກິໂລລະ 50 ບາດບໍ່? 90 ກິໂລບໍ່? ວ່າເອົານະ. ອັນນີ້ກໍບໍ່ເປັນຫຍັງເນາະ ລາວກໍອອກມາຍອມຮັບແຫຼະ ຍອມຜິດຍອມອັນນັ້ນແຫຼະ ລາວກໍໄດ້ ເຮົາກໍໃຫ້ອະໄພກັນ. ພີ່ນ້ອງປ້ອງປາຍສອງຝັ່ງໂຂງ. ລາວກໍຊິບໍ່ເຮັດຈັກເທື່ອແລ້ວລາວວ່າບາດນີ້. ຈົບຄລິບທຸກຄົນ ຜູ້ໃດເຫັນກົດຄອມເມັນແດ່.